Green Global Community Edition ຫຼື GGCE ເປັນໂປຣແກຣມຈັດການຖານຂໍ້ມູນທະນາຄານເຊື້ອພັນ ທີ່ຈະຊ່ວຍຈັດຄວາມເປັນລະບຽບໃນການບັນທຶກຂອງທະນາຄານເຊື້ອພັນໃນຖານຂໍ້ມູນທີ່ສາມາດຄົ້ນຫາໄດ້, ເຊິ່ງມັນເປັນວຽກທີ່ຊັບຊ້ອນສຳລັບພະນັກງານຈັດການຂໍ້ມູນຂອງທະນາຄານເຊື້ອພັນ. ດັ່ງນັ້ນ, ຕ້ອງມີການອັບເດດຖານຂໍ້ມູນຢ່າງຕໍ່ເນື່ອງເປັນແຕ່ລະໄລຍະ. GGCE ເປັນທາງເລືອກທີ່ເໝາະສົມ. ມັນຈະຊ່ວຍໃຫ້ພະນັກງານຂອງທະນາຄານເຊື້ອພັນທຸກຄົນສາມາດລວບລວມ ແລະ ໃຊ້ຂໍ້ມູນໄດ້ຢ່າງສະດວກ ໃນເວລາທີ່ເຮັດວຽກ, ຕັ້ງແຕ່ການຄົ້ນຫາ, ການຈັດການ, ການຕິດຕາມ, ການປະເມີນວັດສະດຸ ແລະ ການແຈກຢາຍໃຫ້ກັບລູກຄ້າ. ການໃສ່ບາໂຄດທີ່ຖືກຕ້ອງ ສາມາດເຮັດໃຫ້ວຽກງານນີ້ສະດວກສະບາຍຂຶ້ນດ້ວຍ GGCE. ທະນາຄານເຊື້ອພັນຂອງສູນຄົ້ນຄວ້າເຂົ້າ ແລະ ພືດເສດຖະກິດນາໂພກ ຈະມີຂໍ້ມູນປັດຈຸບັນກ່ຽວກັບຕົວຢ່າງທຸກຕົວຢ່າງທີ່ທ້ອນໂຮມໄດ້, ຊ່ວຍໃຫ້ພະນັກງານກຳນົດລຳດັບຄວາມສຳຄັນຂອງກິດຈະກຳ ແລະ ຈັດສັນຊັບພະຍາກອນທີ່ມີຢູ່ຢ່າງຈຳກັດໄດ້ດີຂຶ້ນ. ໃນວັນທີ 5 ພຶດສະພາ 2025 ທີ່ສູນຄົ້ນຄວ້າເຂົ້າ ແລະ ພືດເສດຖະກິດນາໂພກ ໄດ້ຈັດຝຶກອົບຮົມໃນຫົວຂໍ້ ການສ້າງຄວາມອາດສາມາດກ່ຽວກັບ Green Global Community Edition ຫຼື GGCE ສຳລັບການຄຸ້ມຄອງຂໍ້ມູນຂອງທະນາຄານເຊື້ອພັນ ແລະ ການປະຕິບັດງານຫຼັກຂຶ້ນ. ໃຫ້ກຽດເປັນປະທານໂດຍທ່ານປະລິນຍາເອກ ສີວຽງແຂກ ພົມມະລາດ ຫົວໜ້າສູນຄົ້ນຄວ້າເຂົ້າ ແລະ ພືດເສດຖະກິດນາໂພກ, ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ຊຶ່ງມີທ່ານປະລິນຍາເອກ ກູ້ຄຳ ຫົວໜ້າກຸ່ມວຽກທະນາຄານເຊື້ອພັນ, ພ້ອມດ້ວຍນັກສຳມະນາກອນມາຈາກກຸ່ມວຽກທະນາຄານເຊື້ອພັນ ທັງໝົດເກົ້າທ່ານ, ຍິງສີ່ທ່ານເຂົ້າຮ່ວມ, ໂດຍການເປັນຄູຝຶກຂອງຊ່ຽວຊານທີ່ມາຈາກປະເທດນໍເວ. ຈຸດປະສົງເພື່ອໃຫ້ພະນັກງານໄດ້ຮຽນຮູ້ການນຳໃຊ້ລະບົບຖານຂໍ້ມູນແບບໃໝ່ ໃນການຈັດການຖານຂໍ້ມູນທະນາຄານເຊື້ອພັນ ແລະ ການປະຕິບັດງານສຳຄັນຕ່າງໆໃນທະນາຄານເຊື້ອພັນ.